ໃນຄລິບນີ້ຕຸ້ຍຈະມາສອນວິທີການໂອນຫຼຽນໃນ XR Trade ໄປຂາຍໃນ Binance ເອົາເງິນເຂົ້າບັນຊີຂອງເຮົາ ເຮັດຈັ່ງໃດ? ດຽວເບິ່ງນຳກັນ. ຄືຂັ້ນຕອນງ່າຍໆເລີຍ ໃຫ້ທຸກຄົນເຂົ້າມາທີ່ສາມຂີດຊ້າຍມືເນາະ ປຶບ ແລ້ວເຂົ້າມາທີ່ກະເປົາ ເຂົ້າມາທີ່ກະເປົາເນາະ. ໃນການທີ່ເຮົາຈະຖອນເນາະ ທຸກຄົນກະກົດມາໃສ່ບ່ອນວ່າຖອນເງິນ ກົດບ່ອນນີ້ ແລ້ວທຸກຄົນຕ້ອງເລືອກເຄືອຂ່າຍຄຣິບໂຕເນາະ ຕົວນີ້ເນາະ ເພາະວ່າຕົວນີ້ເປັນເຄືອຂ່າຍພາຍໃນ ຈະເປັນການໂອນຫຼຽນຫາກັນພາຍໃນລະບົບຂອງ XR Trade ແຕ່ຕົວນີ້ຄືເຮົາສາມາດໂອນໄປເຊນອື່ນໄດ້ເນາະ ທີ່ມີເຄືອຂ່າຍຮອງຮັບໄດ້. ດຽວກົດມາເລີຍ. ຫຼັງຈາກທີ່ກົດມາທີ່ເຄືອຂ່າຍຄຣິບໂຕແລ້ວ ບ່ອນນີ້ເນາະ ມາບ່ອນນີ້ກໍຄືໃຫ້ເລືອກເຄືອຂ່າຍ ເຮົາຈະໂອນຜ່ານເຊນໃດ ຫຼື ເຄືອຂ່າຍໃດ ເຮົາກໍມາກົດເລືອກຢູ່ບ່ອນນີ້. ມັນຈະມີຢູ່ສອງເຄືອຂ່າຍທີ່ຮອງຮັບໄດ້ ກໍຄື BNB Smart Chain ເນາະ ແລະກະມີ POL ຫຼືວ່າ Polygon ເນາະ ກໍຄືສອງໂຕນີ້ທີ່ຮອງຮັບ ທີ່ສາມາດຮອງຮັບໃນເຄືອຂ່າຍຂອງ XR Trade ໃນລະບົບຂອງ XR Trade ເນາະ. ຕຸ້ຍຈະເລືອກໂຕທີໜຶ່ງເນາະ BSC BNB Smart Chain ຕຸ້ຍຈະເລືອກໂຕທີໜຶ່ງເລີຍ. ແລະໂຕຕໍ່ມາເນາະ ໂຕນີ້ຈະເປັນທີ່ຢູ່ ຫຼືວ່າ QR ເລກທີ່ກະເປົາຂອງເຮົາໃນແອັບຂອງ Binance ເນາະ. ດຽວຕຸ້ຍຈະພາທຸກຄົນເຂົ້າໄປເບິ່ງ QR ແລະເລກທີ່ກະເປົາຂອງເຮົາໃນ Binance ເນາະ. ໃຫ້ທຸກຄົນຕ້ອງມີ Binance ເນາະ ເຂົ້າມາທີ່ Binance ເຂົ້າມາທີ່ Binance ປຶບ ເຂົ້າມາທີ່ຊັບສິນນະ ເຂົ້າມາທີ່ຊັບສິນ ແລ້ວທຸກຄົນເຂົ້າມາບ່ອນຄຳວ່າເພີ່ມເງິນທຶນດາ ເພື່ອມາເອົາເລກທີ່ກະເປົາຂອງເຮົາ ແລ້ວມາກົດທີ່ວ່າຝາກຄຣິບໂຕ ຝາກຄຣິບໂຕດາ ປຶບ ຖ້າໃຜທີ່ມັນບໍ່ມີ USDT ແບບນີ້ຂຶ້ນມາ ເຮົາກໍພິມຄົ້ນຫາຢູ່ບ່ອນນີ້ໄດ້ເນາະ ຢູ່ຊ່ອງຄົ້ນຫານີ້ພິມຄຳວ່າ USDT ມັນກໍຂຶ້ນມາ ແລ້ວເຮົາກໍກົດມາໃນບ່ອນນີ້ ແລ້ວເຮົາກໍມາເລືອກເຄືອຂ່າຍໃຫ້ຕົງກັບໂຕທີ່ເຮົາເລືອກໃນ XR Trade ເນາະ. ໃນ XR Trade ຕຸ້ຍເລືອກເປັນ BSC BNB ໃນ Binance ຕຸ້ຍກໍຕ້ອງເລືອກເຄືອຂ່າຍນັ້ນຄືກັນເນາະ. ໃນ XR Trade ເຮົາເລືອກເຄືອຂ່າຍໃດ ໃນ Binance ເຮົາຕ້ອງເລືອກເຄືອຂ່າຍນັ້ນຄືກັນນະ. ໂຕນີ້ຈະເປັນ QR Binance ເນາະ ແລະກະເລກທີ່ກະເປົາທີ່ຢູ່ເນາະ. ຕຸ້ຍຈະ copy ເອົາໂຕນີ້ເລີຍ ບັນຊີເລກທີ່ກະເປົາໂຕນີ້ ແລ້ວກະເຂົ້າໄປໃນ XR Trade ເພື່ອໄປວາງທີ່ຢູ່ບ່ອນນີ້ປຶບ ວາງໃສ່ ແລະກະມາໃສ່ຈຳນວນເງິນທີ່ຈະຖອນ ວ່າເຮົາຈະຖອນເທົ່າໃດ ກະຄືເນາະ ດຽວຕຸ້ຍຈະໃສ່ຖອນຢູ່ 600 ເນາະ ຕຸ້ຍຈະຖອນຢູ່ 600 USDT ແລະຢ່າລືມເນາະ ທຸກຄັ້ງທີ່ໂອນໄປຈະມີຄ່າທຳນຽມຢູ່ໜຶ່ງຫຼຽນ ຫຼືວ່າ 1 USDT ທຸກຄັ້ງເນາະ ບໍ່ວ່າຈະໂອນຫຼາຍຫຼືໜ້ອຍ. ຂັ້ນຕ່ຳໃນການໂອນໄປກໍຄື 10 USDT ຖ້າເຮົາໂອນ 10 USDT ຂຶ້ນໄປແລ້ວ ເຮົາຈະເສຍຄ່າທຳນຽມຢູ່ທີ່ 1 USDT. ຫຼັງຈາກທີ່ເຮົາໃສ່ຈຳນວນເງິນສຳເລັດແລ້ວ ກົດຄຳວ່າຖອນເງິນ ປຶບ ຫຼັງຈາກທີ່ຖອນເນາະ ກົດຄຳວ່າຖອນເງິນ ກະມາໃຫ້ເຮົາໃສ່ລະຫັດຜ່ານທຸລະກຳ ກໍຄືຕົວນີ້ເປັນລະຫັດຫົກໂຕທີ່ເຮົາຕັ້ງໄວ້ ແລ້ວກະເປັນລະຫັດ 2FA. ຫຼັງຈາກທີ່ໃສ່ລະຫັດຜ່ານທຸລະກຳສຳເລັດແລ້ວ ມີແຕ່ວ່າໃຫ້ເຮົາເຂົ້າໄປ copy ເອົາລະຫັດ 2FA ເນາະ ເຫັນບໍ່? ກອກຂໍ້ມູນລະຫັດ 2FA ຂອງຄຸນ ກະເຮັດຄືກັບການທີ່ເຮົາໂອນຫຼຽນຫາກັນພາຍໃນ XR Trade ຄືກັນເນາະ ໃສ່ລະຫັດ 2FA ແລ້ວກະໃສ່ລະຫັດຜ່ານທຸລະກຳເຂົ້າໄປ ກະຖືວ່າສຳເລັດ. ມາ ວາງໃສ່ປຶບ ແລ້ວກະກົດຄຳວ່າຢືນຢັນ. ໂອເຄ ກະຖືວ່າສຳເລັດ ເຫັນບໍ່? ໃຊ້ເວລາບໍ່ເທົ່າໃດ ກີ້ນີ້ມັນຂຶ້ນວ່າລໍດຳເນີນການ ແຕ່ໃນທີ່ນີ້ກໍຄືມັນຂຶ້ນວ່າສຳເລັດ ຖືວ່າສຳເລັດເນາະ. ດຽວໄປເບິ່ງໃນ Binance ກັນ ວ່າເຂົ້າແລ້ວຫຼືບໍ່. ໄປເບິ່ງໃນ Binance ກັນ ປຶບ ກົດຍ້ອນກັບມາເລີຍເນາະ ຍ້ອນກັບເຂົ້າໄປສູ່ໃນໜ້າຫຼັກເລີຍ refresh ບາດໜຶ່ງ ຕຶບ ໂຕນີ້ມັນເຕືອນວ່າມາແລ້ວເນາະ ມັນມາແລ້ວ ເງິນຂອງເຮົາຖືວ່າເຂົ້າກະເປົາ ເຂົ້າໃນ Binance ຂອງເຮົາຮຽບຮ້ອຍແລ້ວ ເຫັນບໍ່? ເຂົ້າມາເປັນທີ່ຮຽບຮ້ອຍ. ບັດນີ້ຖ້າວ່າຈະຂາຍເລີຍເນາະ ຈະຂາຍເລີຍໄດ້ ໃຫ້ກົດມາທີ່ການຊື້ຂາຍ ໂຕເຄິ່ງກາງນີ້ເນາະ ຂ້າງລຸ່ມເຄິ່ງກາງນີ້ ການຊື້ຂາຍ ແລ້ວກົດມາທີ່ຄຳວ່າ P2P ເນາະ P2P. ໃນໂຕນີ້ໃຜທີ່ຈະຊື້ USDT ແລ້ວໂອນໄປໃນ XR Trade ກໍໄດ້ເນາະ. ນີ້ຈະເປັນເຣດຊື້ຂອງແຕ່ລະຮ້ານເນາະ ທຸກຄົນສາມາດທີ່ຈະມາຊື້ໄດ້ ແຕ່ຕຸ້ຍຈະມາຂາຍ ຕຸ້ຍກໍກົດມາທີ່ຂາຍໂຕນີ້. ຕອນນີ້ຈະເປັນເຣດທີ່ເຂົາເຈົ້າຮັບຊື້ເນາະ ໃນແຕ່ລະຮ້ານ. ນີ້ຈະເປັນເຣດທີ່ເຂົາເຈົ້າຮັບຊື້ໃນແຕ່ລະຮ້ານເນາະ. ໂຕນີ້ຈະຮັບຊື້ເນາະ ຂັ້ນຕ່ຳກໍຄື 200 ລ້ານ ສູງສຸດກໍຄື 300 ລ້ານ. ຕຸ້ຍຈະຕ້ອງຫາຮ້ານທີ່ຮອງຮັບໃນຫຼຽນທີ່ຕຸ້ຍມີເນາະ ຮອງຮັບໃນຫຼຽນທີ່ຕຸ້ຍມີ. ໂອເຄ ໂຕນີ້ໜ້າຈະໄດ້ເນາະ. ຮ້ານໂຕນີ້ ເຣດກໍຄື 22,158 ກີບຕໍ່ 1 USDT. ຂັ້ນຕ່ຳທີ່ເຂົາເຈົ້າຮັບກໍຄື 3 ລ້ານ ແລະ ສູງສຸດກໍຄື 68 ລ້ານເນາະ. ດຽວຕຸ້ຍຈະຂາຍໃຫ້ຮ້ານນີ້ເນາະ. ກົດມາທີ່ຝັ່ງຂາຍ. ແລະ ໂຕໜຶ່ງຢ່າລືມເນາະ ເວລາທີ່ທຸກຄົນຈະຂາຍໄດ້ ທຸກຄົນຕ້ອງມາເບິ່ງການຊື້ຂາຍບ່ອນນີ້ເນາະວ່າ ໂອເຄ ປະຫວັດໃນການເຮັດທຸລະກຳຂອງເຈົ້ານັ້ນຫຼາຍບໍ່ ມີຄວາມໜ້າເຊື່ອຖືບໍ່ ແລະ ສຳເລັດມາແລ້ວຈັກເປີເຊັນເນາະ. ຄືໂຕນີ້ ການຊື້ຂາຍຂອງເຈົ້າເນີ້ຍ 1,777 ຄັ້ງ ແລະ ສຳເລັດມາແລ້ວ 99.90 ເປີເຊັນ. ຖືວ່າຣີວິວຈາກຄົນໃຊ້ນີ້ກໍຄື 100 ເປີເຊັນເນາະ. ມາ ດຽວຕຸ້ຍກະຖືວ່າຈະມາກົດຂາຍເລີຍ. ກົດຂາຍປຸບ ນີ້ຈ້າ ມາໃນໂຕນີ້ເນາະ ຈະໃຫ້ເຮົາໃສ່ຈຳນວນ USDT ຂອງເຮົາ. ຕຸ້ຍຈະຂາຍກໍຄື 600 ແມ່ນບໍ່? ຕຸ້ຍມີຢູ່ 600 USDT ຕຸ້ຍກໍພິມໄປ 600 ເນາະ 600 USDT ມັນຖືກຢູ່ 13,293,248 ກີບ. ແລ້ວຫຼັງຈາກນັ້ນເນາະ ຖ້າວ່າເຮົາຜູກຫຼາຍບັນຊີ ເຮົາກໍເລືອກໄດ້ເນາະວ່າເຮົາຈະໂອນເຂົ້າໄປບັນຊີໃດ ເຮົາກໍສາມາດທີ່ຈະເລືອກໄດ້. ແຕ່ຕຸ້ຍກໍຄືຈະໂອນເຂົ້າໄປໃນບັນຊີໂຕນີ້ເນາະ. ຫຼັງຈາກທີ່ເລືອກບັນຊີສຳເລັດແລ້ວເນາະ ເຮົາກົດມາວາງຄຳສັ່ງປຶບ ແລ້ວກົດຄຳວ່າຂ້ອຍຮັບຮູ້. ຫຼັງຈາກທີ່ເຮົາກົດທຸກຢ່າງສຳເລັດແລ້ວແມ່ນບໍ່ ກໍມາທີ່ວ່າສົນທະນາ ມາທີ່ວ່າສົນທະນາເນາະ ເພື່ອລໍເຂົາເຈົ້ານັ້ນທຳການໂອນເງິນມາໃຫ້ເຮົາເນາະ. ໂຕນີ້ຕຸ້ຍກະເຄີຍຂາຍມາແລ້ວເນາະ ເຮັດທຸລະກຳເຂົາເຈົ້າມາກະຫຼາຍ. ນີ້ຈະເປັນບິນໃນການຂາຍເຮົາເນາະ ນີ້ຈະເປັນການຂາຍ ນີ້ ເພາະຕຸ້ຍກະເຄີຍເຮັດທຸລະກຳນຳຮ້ານນີ້ມາເນາະ ຕຸ້ຍກະໄດ້ວ່າ ໂອເຄ ເຊື່ອໃຈ ມາ ແຮ່ງແຕ່ວ່າລໍທາງຮ້ານເຂົາເຈົ້າເນາະ ໂອນເງິນມາໃຫ້ເຮົາ ແລ້ວເຮົາກໍປ່ອຍຫຼຽນໃຫ້ເຂົາເຈົ້າ. ດຽວແຕ່ວ່າລໍເຂົາເນາະ ຖ້າເຂົາເຈົ້າບໍ່ໂອນເງິນ ເຮົາກໍຈະບໍ່ປ່ອຍຫຼຽນ. ໂອເຄ ໃນຕອນນີ້ເນາະ ເຂົາເຈົ້າກົດຄຳສັ່ງມາວ່າ ເຂົາເຈົ້າໄດ້ໝາຍວາງຄຳສັ່ງສຳເລັດແລ້ວເນາະ ສັ່ງຊື້ສຳເລັດແລ້ວ ກະລຸນາກວດສອບການຊຳລະເງິນໃນບັນຊີຂອງທ່ານກ່ອນທີ່ຈະປ່ອຍຊັບສິນອອກໄປ. ເຮົາຕ້ອງໄປເບິ່ງໃນບັນຊີຂອງເຮົາເນາະວ່າ ເງິນເຂົ້າບັນຊີຂອງເຮົາແລ້ວຫຼືບໍ່ ເພາະຕອນນີ້ຕຸ້ຍປິດການແຈ້ງເຕືອນເນາະ ເງິນເຂົ້າມາມັນຈຶ່ງຈະບໍ່ເຫັນ. ຕຸ້ຍເຂົ້າໄປເບິ່ງໃນບັນຊີແປັບໜຶ່ງ. ໂອເຄເນາະ ກໍຖືວ່າເງິນເຂົ້າມາຮຽບຮ້ອຍ ນັ້ນກໍຄືຢູ່ທີ່ 13,293,248 USDT. ອັນນີ້ຄືເງິນທີ່ເຮົາຂາຍຫຼຽນໃຫ້ເຂົາເຈົ້ານະ ເຂົາເຈົ້າໂອນມາ ເຮົາກໍໄປປ່ອຍຫຼຽນໃຫ້ເຂົາເຈົ້າເນາະ ປຶບ ຫຼັງຈາກທີ່ເຂົາເຈົ້າແຈ້ງມາແລ້ວເນາະ ເຮົາໄດ້ຮັບເງິນຕາມຈຳນວນແລ້ວເນາະ ເຮົາກໍກົດບ່ອນວ່າໄດ້ຮັບການຈ່າຍເງິນ ຕົວໜັງສືສີເຫຼືອງດ້ານເທິງນີ້ ກົດໄປປຶບ ແລ້ວມາໃນໜ້ານີ້ເນາະ ໃຫ້ທຸກຄົນ ຖ້າວ່າບໍ່ໄດ້ຮັບເງິນ ກະກົດວ່າຂ້ອຍບໍ່ໄດ້ຮັບເງິນ. ຖ້າວ່າໂອເຄ ໄດ້ຮັບເງິນສຳເລັດແລ້ວ ກະກົດບ່ອນນີ້ເນາະ ໂຕສຸດທ້າຍໂຕນີ້ ລຸ່ມສຸດນີ້ ຂ້ອຍໄດ້ຢືນຢັນວ່າໄດ້ຮັບການຈ່າຍເງິນຊຳລະແລ້ວ ເຮົາກະກົດໂຕນີ້ປຶບ ແລ້ວກົດຢືນຢັນການປ່ອຍ. ສຳລັບໃນໜ້ານີ້ພຸ້ນດາ ໃຜທີ່ໃສ່ເປັນລະຫັດ 2FA ມັນກະຈະໃຫ້ເຮົາກັອບປີ້ລະຫັດ 2FA ວາງໃສ່. ໃຜທີ່ຕັ້ງລະຫັດຫົກໂຕອີ່ຫຍັງຕ່າງໆ ມັນກະໃຫ້ໃສ່ລະຫັດຫົກໂຕເນາະ. ແຕ່ຕຸ້ຍກໍຄືຕັ້ງເປັນຄີພາສເນາະ ຫຼືວ່າສະແກນໜ້າ ມັນກະຈະສະແກນໜ້າ ປຶບ ໂອເຄ ຖືວ່າສຳເລັດໃນການຂາຍຫຼຽນ ໂອນຫຼຽນຈາກ XR Trade ໄປຂາຍໃນ Binance ງ່າຍໆເນາະ. ທຸກຄົນກໍສາມາດທີ່ຈະໂອນໄປຂາຍດ້ວຍຕົວເອງໄດ້.